ຊາວລາວສອງຄົນໄດ້ຮອບໂທລະສັບ 63 ເຄື່ອງ ຫວັງຂ້າມແດນໄປຍັງຝັ່ງປະເທດໄທ, ແຕ່ຖືກເຈົ້າໜ້າທີ່ຂອງໄທສະກັດຈັບໄວ້ຄາດ່ານ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການສອງສາວລາວທີ່ໄດ້ຮອບໂທລະສັບຈຳນວນຫຼາຍ ກໍຄື 63 ເຄື່ອງ ຫວັງຂ້າມແດນເຂົ້າໄປຍັງຝັ່ງປະເທດໄທ, ແຕ່ວ່າຖືກເຈົ້າໜ້າທີ່ຂອງໄທສະກັດຈັບໄວ້ຢູ່ທີ່ດ່ານໜອງຄາຍ. ໃນວັນທີ 28 ກໍລະກົດ ປີ 2026 ເວລາປະມານ 13 ໂມງ 30 ນາທີ ຢູ່ທີ່ດ່ານພົມແດນຂົວມິດຕະພາບລາວໄທແຫ່ງທີ 1 ຈັງຫວັດໜອງຄາຍ ຝັ່ງຂາເຂົ້າປະເທດໄທ, ເຈົ້າໜ້າທີ່ດ່ານພາສີໜອງຄາຍ, ຕຳຫຼວດກວດຄົນເຂົ້າເມືອງ, ທະຫານ ແລະ ໜ່ວຍຄວາມໝັ້ນຄົງ ໄດ້ຮ່ວມກັນຖະແຫຼງຂ່າວການຈັບກຸມຜູ້ຍິງຊາວ ສປປ ລາວ ສອງຄົນ ພ້ອມກັບຂອງກາງເປັນໂທລະສັບ 63 ເຄື່ອງ ແລະ ຄອມພິວເຕີໂນ້ດບຸກອີກ 13 ເຄື່ອງ. ບາງເຄື່ອງມີການຕິດຊື່ບຸກຄົນ ແລະ ກໍບາງເຄື່ອງມີການໝາຍສັນຍະລັກເອົາໄວ້. ການຈັບກຸມໄດ້ເກີດຂຶ້ນໃນໄລຍະເວລາປະມານ 12 ໂມງ ໃນຂະນະທີ່ເຈົ້າໜ້າທີ່ກຳລັງກວດກາຜູ້ທີ່ເດີນທາງເຂົ້າອອກປະເທດຕາມປົກກະຕິ. ເນື່ອງຈາກເປັນຊ່ວງພັກຍາວ ຈຶ່ງໄດ້ມີການເພີ່ມກຳລັງກວດກາຢ່າງເຂັ້ມງວດ. ຕໍ່ມາເຈົ້າໜ້າທີ່ພົບລົດກະບະ, ພົບລົດທະບຽນລາວຄັນໜຶ່ງທີ່ເຂົ້າມາຍັງດ່ານ ແລະ ໄດ້ເອີ້ນກວດສອບ. ຜົນການກວດຄົ້ນພົບໂທລະສັບມືຖື ແລະ ຄອມພິວເຕີໂນ້ດບຸກຈຳນວນຫຼາຍເກີນກວ່າທີ່ຈະນຳເຂົ້າໄປໃຊ້ໃນສ່ວນບຸກຄົນ. ນອກຈາກນັ້ນ, ການກວດສອບປະຫວັດການເດີນທາງ ພົບວ່າທັງສອງຄົນເດີນທາງຂ້າມແດນມາເລື້ອຍໆ ແລະ ສ່ວນໃຫຍ່ເປັນການໄປຕອນເຊົ້າ ແລະ ກໍກັບໃນວັນດຽວກັນ, ຈຶ່ງເປັນພຶດຕິກຳທີ່ໜ້າສົງໄສ. ພາຍຫຼັງການກວດຍຶດ, ເຈົ້າໜ້າທີ່ໄດ້ສົ່ງຕົວຜູ້ຍິງທັງສອງຄົນພ້ອມກັບຂອງກາງໃຫ້ສະຖານີຕຳຫຼວດເມືອງໜອງຄາຍດຳເນີນການສືບສວນຕໍ່, ເນື່ອງຈາກສົງໄສວ່າອາດມີຄວາມເຊື່ອມໂຍງກັບເຄືອຂ່າຍແກັງສະແກມເມີ. ສ່ວນອຸປະກອນທັງໝົດຈະຖືກກວດສອບ ແລະ ກໍພິສູດຢ່າງລະອຽດວ່າມີການນຳໃຊ້ໃນການກະທຳຄວາມຜິດແທ້ຫຼືບໍ່. ທາງດ່ານພາສີໜອງຄາຍເຜີຍວ່າ ການກວດສອບເບື້ອງຕົ້ນ ແມ່ຍິງລາວທັງສອງຄົນອ້າງວ່າມີຜູ້ອື່ນຝາກໃຫ້ນຳສິນຄ້າເຂົ້າໄປຍັງຝັ່ງປະເທດໄທ. ໂຊກດີທີ່ຂອງກາງກໍຄືບໍ່ແມ່ນຢາເສບຕິດ. ພ້ອມກັນນີ້, ເຈົ້າໜ້າທີ່ຍັງເຕືອນປະຊາຊົນທີ່ເດີນທາງຂ້າມແດນບໍ່ໃຫ້ຮັບຝາກສິ່ງຂອງທຸກຊະນິດ, ບໍ່ວ່າຈະເປັນຄົນຮູ້ຈັກ ຫຼື ຄົນບໍ່ຮູ້ຈັກ, ເນື່ອງຈາກອາດຈະມີຄວາມສ່ຽງຕໍ່ກັບການກະທຳຜິດກົດໝາຍ ແລະ ອາດຈະຕົກເປັນຜູ້ຕ້ອງຫາໂດຍບໍ່ຮູ້ໂຕ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນເນາະ, ກໍຄືສອງສາວລາວກໍຄືຮັບຝາກເຄື່ອງ, ແຕ່ໃນຄວາມເປັນຈິງບໍ່ຮູ້ວ່າຮັບຝາກແທ້ຫຼືບໍ່ ຫຼືເປັນຂອງເຂົາເຈົ້າເອງ, ແຕ່ອາດຈະອ້າງໄປກໍໄດ້. ກໍຄືໂທລະສັບລັກສະນະແບບນີ້ ສ່ວນໃຫຍ່ມັນຈະກ່ຽວຂ້ອງກັບເລື່ອງຂອງແກັງຄອລເຊັນເຕີ, ເຊິ່ງວ່າມີທັງໝົດແມ່ນ 63 ເຄື່ອງ, ມັນເກີນກວ່າທີ່ຄົນທົ່ວໄປຈະນຳໃຊ້, ບວກກັບຄອມພິວເຕີອີກ 10 ປາຍເຄື່ອງເນາະ. ອັນນີ້ເປັນສິ່ງທີ່ມັນເກີນຄວາມເປັນຈິງໄປແດ່, ຄັນວ່າເອົາໄປໃຊ້ເອງສອງສາມເຄື່ອງກໍນັບວ່າຫຼາຍແລ້ວເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທາງການຂອງໄທໄດ້ຜັກດັນອະດີດນັກໂທດລາວທີ່ກະທຳຄວາມຜິດໃນປະເທດໄທກັບຄືນ ສປປ ລາວ ຫຼັງຈາກໄດ້ຮັບໂທດສຳເລັດແລ້ວໃນປະເທດໄທ. ມອບຮັບພົນລະເມືອງລາວຈຳນວນ 11 ຄົນ ຫຼັງພົ້ນໂທດຈາກປະເທດໄທ, ກໍຄືໃນເວລາ 14 ໂມງຂອງວັນທີ 27 ກໍລະກົດ ປີ 2026 ຢູ່ທີ່ຫ້ອງປະຊຸມດ່ານສາກົນຂົວມິດຕະພາບລາວໄທແຫ່ງທີ 3 ຈັງຫວັດນະຄອນພະນົມ. ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງຈັງຫວັດນະຄອນພະນົມ ໄດ້ຈັດພິທີມອບຮັບພົນລະເມືອງລາວທີ່ວ່າພົ້ນໂທດຈາກລາຊະອານາຈັກໄທເປັນທີ່ຮຽບຮ້ອຍຈຳນວນ 11 ຄົນ ໃຫ້ແກ່ຄະນະຕາງໜ້າແຂວງຄຳມ່ວນ ເພື່ອນຳຕົວກັບຄືນປະເທດຕາມລະບຽບການຮ່ວມມືຂອງສອງຝ່າຍ. ຝ່າຍຮັບຕາງໜ້າແຂວງຄຳມ່ວນ ນຳໂດຍທ່ານພັນຕີ ສິນໄຊ ແສງດາວັນ ຮອງຫົວໜ້າຕຳຫຼວດກວດຄົນເຂົ້າອອກເມືອງປະຈຳດ່ານສາກົນຂົວມິດຕະພາບ 3 ແຂວງຄຳມ່ວນ, ພ້ອມດ້ວຍທ່ານພັນໂທ ອິນນຸມາ ວົງສາລາດ ຮອງຫົວໜ້າພະແນກ 204 ກອງບັນຊາການ ປກສ ແຂວງ ແລະ ທ່ານ ສຸລະພິນ ສໍປະເສີດ ຮັກສາການຫົວໜ້າຂະແໜງກົງສຸນ ແລະ ພົວພັນຄົນເຊື້ອຊາດລາວຢູ່ໃນຕ່າງປະເທດ, ພະແນກການຕ່າງປະເທດຂອງແຂວງ ພ້ອມດ້ວຍຄະນະ. ສ່ວນຝ່າຍມອບນຳໂດຍທ່ານພັນໂທ ກຽດຕິຄຸນ ດວງແກ້ວ ແລະ ທ່ານພັນໂທ ວໍລະພັນ ອິນແຝງ ສາລະວັດຕຳຫຼວດກວດຄົນເຂົ້າອອກເມືອງຈັງຫວັດນະຄອນພະນົມ ພ້ອມດ້ວຍຄະນະ. ໃນພິທີ ຜູ້ຕາງໜ້າຝ່າຍໄທໄດ້ກ່າວຕ້ອນຮັບ, ຊີ້ແຈງຈຸດປະສົງຂອງການມອບຮັບ, ພ້ອມລາຍງານຂໍ້ມູນ ແລະ ກະຂໍ້ກ່າວຫາຂອງພົນລະເມືອງລາວທີ່ພົ້ນໂທດທັງ 11 ຄົນ. ພ້ອມກັນນັ້ນຍັງໄດ້ອົບຮົມ ແລະ ກະຕັກເຕືອນໃຫ້ຍຶດໝັ້ນການເຄົາລົບ ແລະ ປະຕິບັດຕາມລະບຽບກົດໝາຍທັງສອງປະເທດ ເພື່ອບໍ່ໃຫ້ກະທຳຜິດຊ້ຳອີກ. ພ້ອມນີ້ ຝ່າຍໄທຍັງໄດ້ແຈ້ງວ່າ ກໍຄືບຸກຄົນທີ່ພົ້ນໂທດດັ່ງກ່າວ ສາມາດທີ່ຈະເດີນທາງເຂົ້າອອກລາຊະອານາຈັກໄທໄດ້ຕາມລະບຽບກົດໝາຍທີ່ກຳນົດ. ໃນໂອກາດດັ່ງກ່າວ, ຄະນະຕາງໜ້າແຂວງຄຳມ່ວນໄດ້ກ່າວຂອບໃຈຕໍ່ກັບທາງການຂອງໄທທີ່ໃຫ້ຄວາມຮ່ວມມືໃນການປະສານງານ ແລະ ກະສົ່ງມອບພົນລະເມືອງລາວຕາມຂັ້ນຕອນ. ພາຍຫຼັງພິທີ, ຄະນະຝ່າຍລາວໄດ້ນຳຕົວພົນລະເມືອງລາວທັງ 11 ຄົນກັບຄືນແຂວງຄຳມ່ວນ ເພື່ອສືບຕໍ່ເກັບກຳຂໍ້ມູນ ແລະ ກະດຳເນີນການຕາມລະບຽບກົດໝາຍ ໂດຍມີຍາດພີ່ນ້ອງມາລໍຖ້າຮັບຜູ້ກ່ຽວຢ່າງພ້ອມພຽງ. ອັນນີ້ກໍຄືໃນຂອງຂ່າວເນາະ ທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືເລື່ອງຂອງການໄປກະທຳຜິດ ເຊິ່ງວ່າໄດ້ຮັບໂທດ ດຢູ່ທີ່ປະເທດໄທເປັນທີ່ຮຽບຮ້ອຍ ແລ້ວກໍມີການສົ່ງ ຂໍອະໄພ ກໍຄືມີການສົ່ງໂຕກັບຄືນມາ ສປປ ລາວ. ເວົ້າງ່າຍໆ ກໍຄືມີການຜັກດັນ, ແຕ່ວ່ານັກໂທດທັງ 11 ຄົນຍັງສາມາດທີ່ຈະເຂົ້າປະເທດໄທໄດ້, ບໍ່ໄດ້ຂຶ້ນແບລັກລິສເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທາງການຂອງ ສປປ ລາວ ຕັ້ງເປົ້າໝາຍໃຫ້ປະຊາຊົນໃຊ້ລົດໄຟຟ້າໃຫ້ກວມ 30% ພາຍໃນປີ 2030 ທີ່ຈະມາເຖິງນີ້. ຕອນບ່າຍວັນທີ 28 ກໍລະກົດ ປີ 2026 ກະຊວງອຸດສາຫະກຳ ແລະ ການຄ້າ ໄດ້ຖະແຫຼງໃນຖານະກອງເລຂາຊ່ວຍວຽກງານຄະນະກຳມະການຊີ້ນຳລະດັບຊາດ 31/ນຍ ໄດ້ຈັດກອງປະຊຸມຮັບຟັງການນຳສະເໜີຮ່າງແຜນແມ່ບົດ ແລະ ກະແຜນດຳເນີນງານ ເພື່ອທີ່ຈະຜັນຂະຫຍາຍນະໂຍບາຍສົ່ງເສີມການນຳໃຊ້ລົດໄຟຟ້າໃຫ້ບັນລຸ 30% ຂອງຈຳນວນພາຫະນະທີ່ນຳໃຊ້ທັງໝົດໃນ ສປປ ລາວ ພາຍໃນປີ 2030 ທີ່ຫ້ອງປະຊຸມຊັ້ນ 1 ກະຊວງອຸດສາຫະກຳ ແລະ ການຄ້າ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງຫົວໜ້າຄະນະກຳມະການຊີ້ນຳລະດັບຊາດ ເພື່ອຜັນຂະຫຍາຍນະໂຍບາຍສົ່ງເສີມລົດໄຟຟ້າຢູ່ ສປປ ລາວ ຕາມຂໍ້ຕົກລົງສະບັບເລກທີ 31/ນຍ. ເຂົ້າຮ່ວມມີຄະນະຮັບຜິດຊອບຈາກພາກສ່ວນຕ່າງໆ ເປັນຕົ້ນແມ່ນສຳນັກງານນາຍົກລັດຖະມົນຕີ, ບັນດາກະຊວງ ແລະ ຂະແໜງການ, ຄະນະກຳມະການຊີ້ນຳລະດັບຊາດ, ກອງເລຂາ ແລະ ກະຄະນະປຶກສາ Think Tank, ລັດວິສາຫະກິດໄຟຟ້າລາວ, ບໍລິສັດ Asia Investment and Financial Services Company Limited ແລະ ກະພາກສ່ວນທີ່ກ່ຽວຂ້ອງ. ຈຸດປະສົງຕົ້ນຕໍຂອງການປະຊຸມຄັ້ງນີ້ແມ່ນເພື່ອຮັບຟັງການລາຍງານຜົນຂອງການຄົ້ນຄວ້າ ແລະ ການປະກອບຄຳເຫັນໃນຮ່າງແມ່ບົດ ແລະ ກະແຜນດຳເນີນງານ ໃຫ້ມີເນື້ອໃນຄົບຖ້ວນ ແລະ ກະສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳ. ໃນໂອກາດດັ່ງກ່າວ, ເປີດກອງປະຊຸມໂດຍທ່ານລັດຖະມົນຕີ ໄດ້ມີຄຳເຫັນເນັ້ນວ່າ ການສົ່ງເສີມການນຳໃຊ້ລົດໄຟຟ້າເປັນນະໂຍບາຍສຳຄັນຂອງລັດຖະບານ ທີ່ມີເປົ້າໝາຍຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ, ຫຼຸດການປ່ອຍອາຍແກັສເຮືອນແກ້ວ ຫຼືວ່າຄາບອນໄດອອກໄຊ ແລະ ມີການຜັນຂະຫຍາຍມະຕິ 04/ກມສພ ຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໝູນໃຊ້ທ່າແຮງເລື່ອງຂອງພະລັງງານສະອາດ ເຂົ້າສູ່ການພັດທະນາເສດຖະກິດສີຂຽວ. ທ່ານ ລັດຕະນະມະນີ ຄຸນນີວົງ ຮອງປະທານອາວຸໂສບໍລິສັດ AIFS ໄດ້ນຳສະເໜີຮ່າງແມ່ບົດ ແລະ ກະແຜນດຳເນີນງານ, ເຊິ່ງໄດ້ກຳນົດທິດທາງ ແລະ ກະມາດຕະການສຳຄັນປະກອບດ້ວຍ ການພັດທະນາໂຄງສ້າງພື້ນຖານສະຖານີສາກໄຟຟ້າ, ການປັບປຸງນະໂຍບາຍພາສີ ແລະ ອາກອນ, ການຊຸກຍູ້ສິນເຊື່ອສີຂຽວ, ການສ້າງຖານຂໍ້ມູນ EV Data Center, ການກຳນົດມາດຕະຖານດ້ານເຕັກນິກ, ລວມທັງມາດຕະການຄຸ້ມຄອງ ແລະ ຈັດການເລື່ອງຂອງແບັດເຕີຣີເສື່ອມຄຸນນະພາບ ແລະ ການດຶງດູດການລົງທຶນໃນອຸດສາຫະກຳລົດໄຟຟ້າ. ຫຼັງຈາກນັ້ນ, ຜູ້ຕາງໜ້າຈາກບັນດາກະຊວງ ແລະ ຂະແໜງການ ໄດ້ລາຍງານຄວາມຄືບໜ້າໃນເລື່ອງຂອງການຈັດຕັ້ງປະຕິບັດວຽກງານຂອງຕົນ, ພ້ອມທັງໄດ້ສະເໜີຄຳຄິດເຫັນຕໍ່ກັບຮ່າງແມ່ບົດໃນຫຼາຍດ້ານ, ເປັນຕົ້ນແມ່ນການພັດທະນາລະບົບເລື່ອງຂອງສະຖານີສາກ, ນະໂຍບາຍເລື່ອງຂອງອາກອນ ແລະ ກະສິນເຊື່ອສີຂຽວ, ມາດຕະຖານທາງດ້ານເຕັກນິກ, ການຄຸ້ມຄອງຂໍ້ມູນເລື່ອງຂອງ EV ແລະ ກະການຄຸ້ມຄອງເລື່ອງຂອງສິ່ງແວດລ້ອມ. ຕອນທ້າຍຂອງກອງປະຊຸມ, ທ່ານປະທານໄດ້ຊີ້ນຳໃຫ້ກອງເລຂາຊ່ວຍວຽກຄະນະກຳມະການຊີ້ນຳລະດັບຊາດ 31/ນຍ ສົມທົບກັບບໍລິສັດ AIFS ຮີບຮ້ອນສັງລວມ ແລະ ກະປັບປຸງເລື່ອງຂອງຮ່າງແມ່ບົດ ແລະ ກະແຜນດຳເນີນງານໃຫ້ສົມບູນຍິ່ງຂຶ້ນ ເພື່ອນຳສະເໜີຕໍ່ກອງປະຊຸມລັດຖະບານພາຍໃນກຳນົດເວລາ. ອັນນີ້ກະຄືໃນຂອງຂ່າວທັງໝົດທີ່ວ່າເຮົານຳສະເໜີໃນມື້ນີ້. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດມີແຜນທີ່ຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້, ຖ້າວ່າມາຊ່ວງນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງຄຶກຄັກ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີໆ. ຂໍ້ມູນທີ່ທ່ານຈະໄດ້ຈະມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນຈະມີຢູ່ສາມຮູບແບບ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງສະໝັກບໍ່ເປັນ ກົດເຂົ້າລິງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.